ງານມະຫະກຳແຂ່ງຂັນກິລາສິລະປະນັກຮຽນມັດທະຍົມສຶກສາທົ່ວແຂວງບໍລິຄຳໄຊ ຄັ້ງທີ 7 ໄດ້ຈັດຂຶ້ນຢູ່ທີ່ເດີ່ນໂຮງຮຽນ ມສ ບໍລິຄັນ ເມືອງບໍລິຄັນ, ເຊິ່ງໄດ້ດຳເນີນການແຂ່ງຂັນມາແຕ່ວັນທີ 25 ມັງກອນ 2026. ມາໃນຕອນບ່າຍຂອງວັນທີ 27 ມັງກອນ ກໍໄດ້ເປີດງານຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມກ່າວເປີດງານ ຕັດແຖບຜ້າ ລັ່ນຄອງເກົ້າບາດ ຂອງທ່ານ ສົມໃຈ ຄູນພະໄຊ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ທັງເປັນປະທານກິດຕິມະສັກ, ທ່ານ ລົມ ແພງສຸກ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ທອງໃບ ທອງໄຊ ປະທານຄະນະກຳມະການປົກຄອງເມືອງບໍລິຄັນ, ມີຄະນະນຳ, ຄູຝຶກ, ນັກກິລາຈາກເຈັດຕົວເມືອງ ແລະ ແຂກຖືກເຊີນເຂົ້າຮ່ວມຢ່າງຫຼວງຫຼາຍ. ງານມະຫະກຳກິລາສິລະປະນັກຮຽນມັດທະຍົມສຶກສາທົ່ວແຂວງບໍລິຄຳໄຊ ຄັ້ງທີ 7 ເມືອງບໍລິຄັນ ໄດ້ຮັບກຽດເປັນເຈົ້າພາບເປັນຄັ້ງທີ 2, ຄັ້ງທີ 1 ໃນປີ 2014. ຄັ້ງນີ້ປະກອບມີແປດປະເພດກິລາ, ຊິງໄຊຫຼຽນຄຳທັງໝົດ 50 ລາຍການ ແລະ ລາຍການແຂ່ງສິລະປະຟ້ອນໜຶ່ງລາຍການ, ຮ້ອງເພງໜຶ່ງລາຍການ. ໃນພິທີໄດ້ຮັບຊົມການເດີນຂະບວນກອນກຳລັງກອງດຸລິຍາງເຍົາວະຊົນທັນວາ, ກອງດຸລິຍາງຂຶ້ນກັບອົງການຈັດຕັ້ງຊາວໜຸ່ມແຂວງ ປະກອບກອນກຳລັງຈາກໂຮງຮຽນແຕ່ງທອງ, ຕໍ່ດ້ວຍຂະບວນເຊີນປ້າຍຄຳຂວັນຊົມເຊີຍງານມະຫະກຳກິລາສິລະປະນັກຮຽນມັດທະຍົມທົ່ວແຂວງບໍລິຄຳໄຊ ຄັ້ງທີ 7 ຢ່າງສຸດໃຈ ທີ່ເມືອງບໍລິຄັນເປັນເຈົ້າພາບ ຄັ້ງວັນທີ 27 ຫາ 30 ມັງກອນ 2026. ກອນກຳລັງປ້າຍໂລໂກ້ສັນຍະລັກເມືອງບໍລິຄັນ, ສັນຍະລັກໂລໂກ້ງານຄັ້ງນີ້ ໄດ້ກຳນົດເອົາຖ້ຳນາງພົມຮອງເປັນສັນຍະລັກຂອງງານ. ຂະບວນເຊີນທຸງຊາດ ແລະ ທຸງກິລາຂຶ້ນສູ່ຍອດເສົາທຸງ ເພື່ອເປັນການບອກກ່າວໃຫ້ຮູ້ວ່າງານມະຫະກຳກິລາສິລະປະນັກຮຽນມັດທະຍົມທົ່ວແຂວງຄັ້ງທີ 7 ທີ່ເມືອງບໍລິຄັນເປັນເຈົ້າພາບ ໄດ້ເລີ່ມຕົ້ນເປີດຂຶ້ນຢ່າງເປັນທາງການ. ກອນກຳລັງເຍົາວະຊົນ ແມ່ນອົງການຈັດຕັ້ງມະຫາຊົນໜຶ່ງ ເປັນຕົວແທນປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງເຍົາວະຊົນ. ກອນກຳລັງຊາວໜຸ່ມ ແມ່ນອົງການຈັດຕັ້ງມະຫາຊົນໜຶ່ງ ມີບົດບາດໜ້າທີ່ໃນການສຶກສາອົບຮົມ, ເຕົ້າໂຮມຄວາມສາມັກຄີຊາວໜຸ່ມ ແລະ ໄວໜຸ່ມບັນດາເຜົ່າ ເຂົ້າຮ່ວມຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ສືບທອດພາລະກິດຂອງພັກ. ກອນກຳລັງແມ່ຍິງ ແມ່ນອົງການຈັດຕັ້ງມະຫາຊົນໜຶ່ງ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ມີພາລະບົດບາດໜ້າທີ່ຄຽງຄູ່ກັບທຸກວຽກງານ. ຂະບວນການກຳມະການຕັດສິນ, ເຊິ່ງກຳມະການຕັດສິນແມ່ນພາກສ່ວນໜຶ່ງທີ່ສຳຄັນ ເພື່ອເຮັດໃຫ້ການແຂ່ງຂັນກິລາມີຄວາມຍຸຕິທຳ, ໂປ່ງໃສ ແລະ ຮັກສາໄດ້ຄວາມສາມັກຄີລະຫວ່າງນັກກິລາດ້ວຍກັນ. ຕໍ່ດ້ວຍຄະນະນຳ ແລະ ນັກກິລາຈາກເມືອງຄຳເກີດ ໄດ້ສົ່ງການນຳ, ຄູຝຶກ, ນັກກິລາ ແລະ ສິລະປະເຂົ້າຮ່ວມທັງໝົດຈຳນວນ 150 ຄົນ, ຍິງ 50 ຄົນ, ເຂົ້າຮ່ວມແຂ່ງຂັນຫົກປະເພດກິລາ ແລະ ສິລະປະສີ່ລາຍການ. ຕໍ່ດ້ວຍຂະບວນຄະນະນຳ ແລະ ນັກກິລາຈາກເມືອງໄຊຈຳພອນ ໄດ້ສົ່ງການນຳ, ຄູຝຶກ, ນັກກິລາ ແລະ ສິລະປະເຂົ້າຮ່ວມທັງໝົດຈຳນວນ 66 ຄົນ, ຍິງ 10 ຄົນ, ສົ່ງເຂົ້າຮ່ວມສີ່ປະເພດກິລາຄື ແລ່ນ, ລານ, ເປຕັງ, ໜ້າເກັກ, ໝາກຂ່າງ ແລະ ສິລະປະສີ່ລາຍການ. ກອນກຳລັງຄະນະນຳ ແລະ ນັກກິລາຈາກເມືອງທ່າພະບາດ ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ ຄັ້ງນີ້ມີທັງໝົດ 175 ຄົນ, ຍິງ 60 ຄົນ, ເຂົ້າຮ່ວມເຈັດປະເພດກິລາ ແລະ ສົ່ງນັກແຂ່ງຂັນສິລະປະຟ້ອນ ແລະ ຮ້ອງເພງສີ່ລາຍການ. ກອນກຳລັງຄະນະນຳ ແລະ ນັກກິລາຈາກເມືອງປາກຊັນ ສົ່ງການນຳ, ຄູຝຶກ, ນັກກິລາ ແລະ ສິລະປະເຂົ້າຮ່ວມທັງໝົດຈຳນວນ 183 ຄົນ, ຍິງ 83 ຄົນ, ເຂົ້າຮ່ວມແຂ່ງຂັນຫົກປະເພດກິລາ, ສິລະປະສີ່ລາຍການ. ຂະບວນຄະນະນຳ ແລະ ນັກກິລາຈາກເມືອງປາກກະດິງ ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຄັ້ງນີ້ມີທັງໝົດຈຳນວນ 146 ຄົນ, ຍິງ 48 ຄົນ, ປະກອບມີແປດປະເພດກິລາ ແລະ ສິລະປະເຂົ້າຮ່ວມແຂ່ງຂັນສີ່ລາຍການ, ບົດຟ້ອນສອງລາຍການ ແລະ ຮ້ອງເພງສອງລາຍການ. ກອນຄະນະນຳ ແລະ ນັກກິລາຈາກເມືອງວຽງທອງ ໄດ້ສົ່ງການນຳ, ຄູຝຶກ, ນັກກິລາ ແລະ ສິລະປະເຂົ້າຮ່ວມ ມີທັງໝົດຈຳນວນ 85 ຄົນ, ຍິງ 30 ຄົນ, ເຂົ້າຮ່ວມແຂ່ງຂັນທັງໝົດຫົກປະເພດກິລາ ແລະ ສິລະປະສີ່ລາຍການ. ສຳລັບຄະນະນຳ ແລະ ນັກກິລາຈາກເມືອງເຈົ້າພາບບໍລິຄັນ ສົ່ງການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຄັ້ງນີ້ມີທັງໝົດ 192 ຄົນ, ຍິງ 96 ຄົນ, ເຂົ້າຮ່ວມແປດປະເພດກິລາ ແລະ ນັກແຂ່ງຂັນສິລະປະຟ້ອນສອງລາຍການ, ຮ້ອງເພງສອງລາຍການ ແລະ ຕໍ່ດ້ວຍກອນກຳລັງຄູອາຈານ, ກອນກຳລັງຕ້ານຢາເສບຕິດ. ພາຍໃນງານຍັງໄດ້ຮັບຊົມການສະແດງສິລະປະຈາກນ້ອງນັກຮຽນ ມສ ບໍລິຄັນ, ມສ ຜາເມືອງ ແລະ ມສ ສົມມຸງຄຸນ. ງານມະຫະກຳແຂ່ງຂັນກິລາສິລະປະນັກຮຽນມັດທະຍົມສຶກສາທົ່ວແຂວງບໍລິຄຳໄຊຄັ້ງທີ 7 ຈະໄດ້ດຳເນີນໄປຮອດວັນທີ 30 ມັງກອນຈຶ່ງຈະສຳເລັດ.